ສະບາຍດີເມີທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ສະບາຍດີບັນຍາກາດຕອນເຊົ້າທຸກທ່ານ ມື້ນີ້ຕອນ 6 ໂມງເນາະ. ໂອ້ ຕອນນີ້ອາກາດກໍຍັງເຢັນຢູ່ ຍັງແດດຍັງບໍ່ທັນອອກທຸກທ່ານ. ຕອນເຊົ້ານີ້ຈະພາທຸກທ່ານໄປເບິ່ງ ສຳຫຼວດເບິ່ງເສັ້ນທາງໃນເມືອງເນາະ ເພິ່ນປັບປຸງໃໝ່ທຸກທ່ານ ເພິ່ນປູຢາງໃໝ່ເນາະ. ເສັ້ນທາງຈາກຕະຫຼາດນີ້ແຫຼະ ຕະຫຼາດກາງຄືນຂຶ້ນໄປພຸ້ນເດີ ພ້ອມຕະຫຼາດກາງຄືນຈົນໄປຮອດແຖວວົງວຽນເນາະ. ເພິ່ນເຮັດໃໝ່ງາມໆທຸກທ່ານເນາະ. ຕິດຕາມຮັບຊົມເບິ່ງນຳກັນ. ບັນຍາກາດແຕ່ເຊົ້າເນາະ ແດດຍັງບໍ່ທັນອອກຕອນນີ້. ໂອ້ ນີ້ລົດເພິ່ນປັບປຸງເຮັດທາງເດ້ນີ້. ນີ້ ອັນນີ້ນະ ໂທ້ ທາງງາມຂຶ້ນ. ອັນນີ້ເປັນເສັ້ນທາງໃຈກາງເມືອງທຸກທ່ານເນາະ. ໂອ້ ທາງງາມໆເລີຍ. ອັບເດດມື້ນີ້ວັນທີ 1 ເນາະ ເດືອນຕຸລາແລ້ວ 2025 ທຸກທ່ານ. ງາມເລີຍດຽວນີ້. ງາມກິບ. ເພິ່ນເຮັດຈົນຮອດແຖວວົງວຽນພຸ້ນເນາະ. ໂອ້ ງາມຂະໜາດ. ທາງດີແລ້ວທ່ານເນາະ ຊ່ວຍກັນອະນາໄມເນາະ ໃຫ້ສະອາດງາມຫູງາມຕາເນາະ. ເວລານັກທ່ອງທ່ຽວເຂົ້າມາທ່ຽວກະຈະໄດ້ເບິ່ງເນາະ ໄດ້ມາທ່ຽວແລ້ວກໍທ່ຽວອີກທຸກທ່ານ. ຖະໜົນຫົນທາງດີ ສົມກັບເມືອງແຫຼ່ງທ່ອງທ່ຽວເນາະ. ງາມບາດນີ້. ໂມງວຽງ ເລີ່ມແຕ່ທ້າຍປີ 2025 ນີ້ ແລ້ວກໍເຂົ້າປີ 2026 ນີ້ ມີຫຼາຍສິ່ງຫຼາຍອັນເກີດຂຶ້ນໃໝ່ໆ ທຸກທ່ານເນາະ. ຮອດຈຸດນີ້ທຸກທ່ານ. ອັນນີ້ຈະເປັນເສັ້ນທາງເກົ່າເນາະ ເລກທີ 13 ເໜືອ. ມື້ນີ້ວັນຈັນທຸກທ່ານ ວັນໃໝ່ເນາະ. ໂອ້ ເຊົ້ານີ້ອາກາດເຢັນເລີຍ ເຊົ້ານີ້. ຕອນນີ້ເຂົາຫົດນ້ຳເນາະ. ໂອ້ ວນີ້ຈະເປັນເຂດບ້ານຫ້ວຍສະເຫງົາຂຶ້ນໄປ. ບ້ານຫ້ວຍສະເຫງົານີ້ເປັນບ້ານໃຫຍ່ຢູ່ເດ້ ເມືອງວັງວຽງ. ອາກາດໜາວ. ແດດກຳລັງອອກເນາະຕອນນີ້ເນາະ. 5 ໂມງ ຊ່ວງນີ້ກໍຍັງມືດຢູ່ທຸກທ່ານ. 6 ໂມງໄປກໍເລີ່ມແຈ້ງເນາະ. ເສັ້ນທາງນີ້ເພິ່ນກໍເຮັດຄືກັນທຸກທ່ານເນາະ, ເພິ່ນກໍປັບປຸງເຮັດຄືກັນເສັ້ນທາງ. ຕອນນີ້ກໍຍັງເລັ່ງເຮັດເສັ້ນທາງຢູ່ໃນເມືອງຢູ່. ຈະເປັນຊອຍເຂົ້າສະຖານທີ່ທ່ອງທ່ຽວຂົວສີຟ້ານີ້ ເຂົ້າຢູ່ນີ້ເນາະ. ທ່ານໃດທີ່ຍັງບໍ່ທັນຮູ້ ເຂົ້າຢູ່ນີ້. ອັນນີ້ ແຖວນີ້ກໍຈະເປັນຕະຫຼາດວັງວຽງ. ບ່ອນນີ້ກໍຈະເປັນຂີ່ລົດສາຍເໜືອເນາະ, ຂີ່ລົດໂດຍສານສາຍເໜືອ. ອາກາດເຢັນຕອນເຊົ້າ. ຊິເຂົ້າທາງສະຖານີລົດໄຟວັງວຽງທຸກທ່ານ. ອາກາດ ໂອ້ຍ ອາກາດຕອນເຊົ້ານີ້ອາກາດເຢັນໆ ຂີ່ລົດເມືອນີ້ອາກາດເຢັນຂະໜາດໃດ. ເຂົ້າທາງສະຖານີລົດໄຟເນາະ ຊິເປັນເສັ້ນທາງປູກເບຕົງເນາະ ເສັ້ນທາງຄອນກຣີດ. ດີຂະໜາດເສັ້ນທາງຕົງນີ້. ທຳມະຊາດຢູ່ຕອນເຊົ້າເນາະ ບັນຍາກາດຕອນເຊົ້າມື້ນີ້. ເຮົາຂີ່ລົດມາແຕ່ເມືອງວັງວຽງເນາະ ຂຶ້ນມາ. ທຸກທ່ານເນາະ ວິດີໂອນີ້ກໍຂໍອະນຸຍາດຈົບຢູ່ປະມານນີ້ເດີເນາະ. ເປັນວິດີໂອທີ່ ທີ່ພາທຸກທ່ານເບິ່ງບັນຍາກາດຕອນເຊົ້າເນາະ, ເບິ່ງຫົນທາງທີ່ເພິ່ນເຮັດໃໝ່ ແລ້ວກໍຂຶ້ນມາຈົນຮອດແຖວສະຖານີລົດໄຟວັງວຽງເນາະ. ຂໍອະນຸຍາດຈົບຄລິບບ່ອນນີ້ ໄວ້ພົບພໍ້ກັນອີກຄລິບໜ້າເນາະ. ຄລິບນີ້ກໍຄຳວ່າສະບາຍດີ.